ການແຂ່ງຂັນກິລາເປຕັງທີມປະສົມ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງກຳລັງຂຸ້ນຂ້ຽວ ແລະ ມາຮອດປັດຈຸບັນນີ້ ນະຄອນຫຼວງວຽງຈັນແມ່ນສາມາດຍາດໄດ້ສອງຫຼຽນຄຳໃນກິລາປະເພດດັ່ງກ່າວ. ກິລາເປຕັງເປັນໜຶ່ງກິລາທີ່ໄດ້ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງໄດ້ເລີ່ມແຂ່ງຂັນມາແຕ່ວັນທີ 14 ພະຈິກ 2025 ຢູ່ທີ່ສະໜາມກິລາເປຕັງແຫ່ງຊາດ ວິທະຍາເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບໃນວັນທີ 20 ພະຈິກ ແມ່ນການແຂ່ງຂັນຮອບຄັດເລືອກຂອງຄູ່ປະສົມຊາຍໜຶ່ງ ຍິງໜຶ່ງ ຈຳນວນ 19 ທີມ, ເຊິ່ງປະກອບມີ ຫຼວງພະບາງ, ບໍລິຄຳໄຊ, ອັດຕະປື, ປກສ, ບໍ່ແກ້ວ, ຈຳປາສັກ, ຊຽງຂວາງ, ຜົ້ງສາລີ, ຄຳມ່ວນ, ໄຊສົມບູນ, ອຸດົມໄຊ, ຫຼວງນ້ຳທາ, ໄຊຍະບູລີ, ຫົວພັນ, ສາລະວັນ, ວຽງຈັນ, ນະຄອນຫຼວງ, ສະຫວັນນະເຂດ ແລະ ປກສ. ເຊິ່ງຜົນການແຂ່ງຂັນຊູດຕິງຍິງ ຫຼຽນຄຳຕົກເປັນຂອງແຂວງຄຳມ່ວນ, ຫຼຽນເງິນນະຄອນຫຼວງວຽງຈັນ ແລະ ຫຼຽນທອງຮ່ວມແຂວງຈຳປາສັກ, ກະຊວງປ້ອງກັນຄວາມສະຫງົບ. ສຳລັບຊູດຕິງຊາຍ ຫຼຽນຄຳແຂວງຄຳມ່ວນ, ຫຼຽນເງິນນະຄອນຫຼວງວຽງຈັນ ແລະ ຫຼຽນທອງຮ່ວມແຂວງຫຼວງນ້ຳທາ, ແຂວງໄຊສົມບູນ. ສ່ວນຜົນການແຂ່ງຂັນດ່ຽວຍິງ ຫຼຽນຄຳແມ່ນຕົກເປັນຂອງກະຊວງປ້ອງກັນຄວາມສະຫງົບ, ຫຼຽນເງິນແຂວງຄຳມ່ວນ, ຫຼຽນທອງແຂວງບໍ່ແກ້ວ ແລະ ແຂວງຫົວພັນ. ແລະ ຜົນການແຂ່ງຂັນເປຕັງປະເພດດ່ຽວຊາຍ ສຳລັບຫຼຽນຄຳແມ່ນຕົກເປັນຂອງນະຄອນຫຼວງວຽງຈັນ, ຫຼຽນເງິນແຂວງສະຫວັນນະເຂດ, ຫຼຽນທອງແຂວງວຽງຈັນ ແລະ ແຂວງຊຽງຂວາງ. ແລະ ມາຕິດຕາມນຳກັນຕໍ່ ສຳລັບການແຂ່ງຂັນປະເພດທີມປະສົມຊາຍໜຶ່ງຍິງໜຶ່ງ ທີມຈາກພາກສ່ວນໃດຈະຄວ້າຫຼຽນຄຳໄປຄອງ, ທີມຂ່າວຂອງພວກເຮົາຈະມາອັບເດດໃຫ້ຊາບຕື່ມ ແລະ ຝາກເຖິງທຸກທ່ານຊ່ວຍສົ່ງກຳລັງໃຈໃຫ້ກັບທັບນັກກິລາລາວທຸກປະເພດກິລາທີ່ເຂົ້າຮ່ວມຊິງໄຊ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໃຫ້ເຕັມໄປດ້ວຍບັນຍາກາດທີ່ຟົດຟື້ນມ່ວນຊື່ນ.